ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເອີຍເນາະ. ມື້ນີ້ຄລິບນີ້ກະສ້ອມລົດພີ່ນ້ອງເອີຍ ເພາະວ່າໄປມື້ນັ້ນກັບເບົາເຈັບເນາະ ໄປຫາເຂດໃໝ່ຫັ້ນ ແຖວບ້ານສະທົ່ວຕອກລັອກ ພໍດີເຮົາກະຢາງຮົ່ວພີ່ນ້ອງເອີຍ ຢາງຮົ່ວ ພໍດີຖ່າຍໃຫ້ພໍ່ໆແມ່ໆ FC ໄດ້ເບິ່ງ. ກະມີ FC ບອກໃຫ້ວ່າ ບ່າວຕູນສ້ອມແດ່ລົດຫັ້ນ ໄປແນວນັ້ນມັນບໍ່ປອດໄພວ່າຊັ້ນເນາະ. ກະມື້ນີ້ກະບ່າວຕູນກະຊິເອົາລົດເຂົ້າຫ້າງເລີຍ ໄປສ້ອມ ໄປປ່ຽນຢາງຊື່ພີ່ນ້ອງເອີຍ ປ່ຽນຢາງໜ້າຢາງຫຼັງເນາະ. ໂອເຄ ໄປຫ້າງເລີຍພີ່ນ້ອງ ໄປ ໄປ. ມື້ນີ້ກະເບົາເຈັບເປັນໂຊເຟີຄືເກົ່າ. ເອົາ ທັກທາຍສະບາຍດີແດ່ ສະບາຍດີ ໂດຍ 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 ສະບາຍດີ. ຕອນນີ້ເຮົາກະຢູ່ເຮືອນອ້າຍບ່າວອານົງ. ທັກທາຍສະບາຍດີແດ່ເອື້ອຍນ້ອຍ. ໂດຍ ສະບາຍດີເດີ ໂດຍ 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 ໂດຍ. ກະແຕ່ວ່າຊິອອກໄປເລີຍ ບໍ່ໄດ້ເຂົ້າໄປທັກທາຍອ້າຍນົງກັບເບົາໂກ້ຢູ່ຫັ້ນເນາະ. ໄປ ຮອດຮ້ານແລ້ວ ຮອດຮ້ານແລ້ວ ຮອດຮ້ານແລ້ວນະ. ສະບາຍດີ ປ່ຽນຢາງແດ່ ໂດຍ ຢູ່ໃນບໍ່? ໂດຍ ໂດຍ ໂດຍ. ສະບາຍດີ ສະບາຍດີ ສະບາຍດີແດ່ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ເຮົາວ່າຊິມາປ່ຽນຢາງລົດນີ້ ຢາງນອກ ປະມານມີລາຄາເທົ່າໃດແດ່? ຊິມີລຸ້ນທຳມະດາກະ 200,000 ປາຍ 280,000 280,000 ເນາະ 290,000 ແມ່ນ ລວມທັງຢາງໃນບໍ່? ແມ່ນ ບໍ່ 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 ມີແຕ່ຢາງນອກ. ອໍ 200,000 ປາຍ ປາຍນີ້ ປາຍເທົ່າໃດ ປາຍເທົ່າໃດ? 280,000 280,000 ໂຕທຳມະດາເນາະ. ແມ່ນ ໂຕຂອງແທ້ເດ້? 400,000 ປາຍ 400,000 ປາຍ. ເອົາໂຕທຳມະດາ ປາຍ ໂອເຄເນາະ. ຕອນນີ້ບ່າວຕູນກະມາຮອດຮ້ານແປງລົດແລ້ວເນາະ ກະຊ່າງກຳລັງເຊັກ ກຳລັງເບິ່ງຢູ່ ກະວ່າຊິປ່ຽນເອົາຢາງນອກ ຢາງນອກກັບ ຢາງນອກທັງໜ້າທັງໃນ ທັງຫຼັງທັງໜ້າເລີຍ. ຊ່າງເຮົາກະ ຊ່າງຢູ່ກັບບ້ານນີ້ບໍ່ ຊ່າງນີ້? ແມ່ນໆ ຢູ່ກັບບ້ານ. ເອົາລຸ້ນແບບລາຍປົກກະຕິນີ້ແຫຼະ ລາຍເວັບ 100 ປົກກະຕິນະ ລຸ້ນລາຍທາງໜ້ານະ ລຸ້ນລາຍທາງນີ້ເລີຍ. ເນາະ ພີ່ນ້ອງເນາະ ກະຕອນນີ້ກະຢູ່ຮ້ານແປງລົດແລ້ວເນາະ ກະຄືຢູ່ຮ້ານໃຫຍ່ຂອງເມືອງທ່າແຕງເລີຍ. ຢູ່ນີ້ເພິ່ນໄດ້ຂາຍຫຼາຍຢ່າງພີ່ນ້ອງເນາະ ກໍບໍ່ວ່າແຕ່ອາໄຫຼ່ລົດ ບໍ່ວ່າແຕ່ລົດຈັກກໍມີ ລົດຕອກໆ ລົດຊິງ ລົດຫຍັງກໍມີ ແມ້ແຕ່ລົດແບບລົດປະເພດຮຸນດອກຮຸນໄດນີ້ບໍ່ມີເນາະ. ເນາະ ກະຕອນນີ້ກະຊ່າງກະເລືອກຢູ່ ເພາະວ່າບ່າວຕູນກະເອົາໂຕທຳມະດາພີ່ນ້ອງເອີຍ ກະໂຕ 200,000 ປາຍ 200,000 ປາຍກະປະມານຢູ່ 400 ນີ້ແຫຼະ 400 ກວ່າບາດນີ້ແຫຼະພີ່ນ້ອງເນາະ ປະມານນັ້ນແຫຼະ ປະມານ 400 ກວ່າບາດ. ທາງເງິນກີບກໍຖືກຢູ່ 280,000 ວ່າເນາະ. ຖ້າເງິນບາດກໍມັນຖືກຢູ່ 450 ບາດນີ້ແຫຼະ ປະມານນັ້ນແຫຼະ. ຮຽບຮ້ອຍແລ້ວ. ເອົາ ມີແຕ່ວ່າບ່າວຕູນກໍຊິຖ່າຍເປັນຊັອດເປັນຊັອດເອົາເດີເນາະ. ເພື່ອຈະໄດ້ວ່າເຫັນຂ້າຕະຫຼອດຢູ່. ຕອນນີ້ຊ່າງກະເລີ່ມເຮັດການເອົາຕີນອອກແລ້ວເນາະພີ່ນ້ອງເນາະ. ເປີດນ້ຳເອງເນາະ. ງັດອອກເບຣກ ເບຣກ ເບຣກລະບິດ ມັນຄາເບຣກ ຕິດ ຕິດ. ຊ່າງເຮົາກະກຳລັງເອົາຢາງອອກພຸ້ນເນາະ. ນີ້ ບໍ່ແມ່ນຄືຊ່າງບ່າວຕູນກັບບ່າວເຈັບເດີພີ່ນ້ອງເນາະ ເອົາອອກເປັນຊົ່ວໂມງບໍ່ອອກຊ້ຳ. ບ່າວສາວເດ້. ເນາະ ຊ່າງເຮົາກະວ່ອງໄວພີ່ນ້ອງເອີຍ ບໍ່ພໍເທົ່າໃດກະເກືອບວ່າເບິດແຫຼະເນາະ. ຊ່າງອີ່ມເລີຍເນາະ. ຊ່າງເຮົາເນາະ. ບໍ່ໄດ້ຊອຍເດ້ ຊອຍບໍ່ເປັນນະ. ຊອຍຫຍັງວະ ງັດຍາກ. ງ່າຍໄປເບິດນະ. ມາໄດ້ແລ້ວບັດນີ້. ຊິລຽບຮ້ອຍແລ້ວພີ່ນ້ອງເອີຍ. ອັນນີ້ແມ່ນສຳລັບຢາງໜ້າພີ່ນ້ອງເນາະ ກະບໍ່ພໍປານໃດ ຊ່າງເພິ່ນເຮັດປຸບປັບ ວ່ອງໄວທັນໃຈເນາະ ຄັກໆໆໆໆ ເນາະ. ຕອນນີ້ອ້າຍບ່າວຊ່າງກະກຳລັງເອົາຕີນເຂົ້າຄືນພີ່ນ້ອງເນາະ ກະກຳລັງປະກອບຄືນວ່າຊັ້ນຊະເນາະ ກະເອົານົດເອົາຫຍັງໃສ່ ມັນກະຊິຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ ວ່ອງໄວ. ສຳເລັດແລ້ວສຳລັບຕີນໜ້າພີ່ນ້ອງ ຕໍ່ໄປຕີນຫຼັງພີ່ນ້ອງເອີຍ. ເລາະຫຼັງ ຫຼືວ່າເລາະຫຼັງເນາະ ທາງພາສາລາວເຮົາເອີ້ນກັນວ່າຕີນພີ່ນ້ອງເນາະ. ຕ້ອງຂໍໂທດຂໍອະໄພນຳຫຼາຍໆເດີເນາະ. ເອົາ ກະດຳເນີນການເລາະຫຼັງ. ອັນນີ້ນີ້ ເລາະຫຼັງນີ້ກະແຕ່ເມືອກະລຶມເລີຍພີ່ນ້ອງເອີຍ ເມືອກະລຶມບ້ານໄຟໄໝ້ຫັ້ນ. ພໍດີອັນຢາງຮົ່ວຢູ່ບ່ອນບໍລິສັດຫັ້ນ ກະເລີຍປ່ຽນ ຫາເກັບນຳຮ້ານຢູ່ຫັ້ນເລີຍ ແບບໂຕເຂົາເຈົ້າຖິ້ມ ຕອນນີ້ໂຕເຂົາເຈົ້າຖິ້ມເອົາມາໃສ່ເລີຍ ແຕ່ຈົນໃສ່ຮອດປັດຈຸບັນນີ້. ເນາະ ກະລົດບຸຢູ່ແລ້ວເນາະ ບໍ່ເຄີຍລ້າງຈັກເທື່ອພີ່ນ້ອງເອີຍ. ລົດນີ້ກະຊື້ມືສອງພີ່ນ້ອງເນາະ ເປັນລົດມືສອງຂອງສະໄໝບ່າວຕູນຍັງຮຽນຢູ່ນະຄອນຫຼວງ. ຊື້ແມ່ນຊື້ໃຫ້ອ້າຍ ເພາະວ່າເງິນເປັນເງິນຂອງອ້າຍເນາະ ເງິນອ້າຍຂອງບ່າວຕູນເອງ. ຊື້ຈຳນວນປະມານຢູ່ຫວ່າງ 3 ລ້ານພີ່ນ້ອງເອີຍ 3 ລ້ານກີບ. 3 ລ້ານກີບກະຕົກເປັນເງິນບາດປະມານຢູ່ເທົ່າໃດເນາະ 30,000 ເອົາ ບໍ່ແມ່ນນີ້ 3,000 ນີ້ແຫຼະ 3,000 ນິດໆນີ້ແຫຼະພີ່ນ້ອງເອີຍ ປະມານ 3,000 2,000 3,000 ນີ້ແຫຼະ. 3,000 ບໍ່ 6,000 ບໍ່ແມ່ນ 3,000 ເດີ ເດີ 6,000 ແມ່ນບໍ່ວະ? ແມ່ນບໍ່? 3 ລ້ານມັນຖືກຈັກບາດ? 5,000 ປາຍບໍ່? ແມ່ນແຫຼະ ປະມານ 5,000 ປາຍພີ່ນ້ອງເນາະ. ຊື້ມືສອງພີ່ນ້ອງເອີຍ ກະຊ້ຳຊະ 5,000 ບໍ່? 4,000 ປາຍເນາະ ປະມານນັ້ນແຫຼະ. ບໍ່ໄດ້ຈັບໂທລະສັບມາໄລ່ເບິ່ງເນາະ ໄປຊື້ມືສອງສະໄໝນັ້ນ. ນີ້ ປ້າຍກະກຳແພງນະຄອນຫຼວງພີ່ນ້ອງເອີຍ. ບາງເທື່ອວ່າສຽງກະບໍ່ໄດ້ຍິນ ມັນມີສິ່ງລົບກວນແດ່ພີ່ນ້ອງ ກະຕ້ອງຂໍໂທດຂໍອະໄພນຳຫຼາຍໆເດີເນາະ ເພາະວ່າໄມກະບໍ່ມີ. ອັນນີ້ແມ່ນໂທລະສັບອ້າຍບ່າວນົງ ບ່າວຕູນກະເອົາໂທລະສັບອ້າຍບ່າວນົງມາຖ່າຍ ເພາະວ່າໂທລະສັບບ່າວຕູນເອງກະມື້ວານນີ້ຖ່າຍງານແລ້ວກະເຮັດຕົກ ພີ່ນ້ອງເອີຍ ມັນແຕກເລີຍ ມັນແຕກ ໜ້າຈໍມັນແຕກ ຫຼິ້ນບໍ່ໄດ້ລະບາດນີ້ເນາະ. ກະວ່ອງໄວທັນໃຈຄືເກົ່າພີ່ນ້ອງ ທາງອ້າຍຊ່າງເຮົາກະປຸບປັບປຸບປັບເນາະ. ເນາະ ທາງບ່າວເຈັບກະວ່າໃຫ້ກຳລັງໃຈອ້າຍຊ່າງ ເພິ່ນວ່າ. ຮູ້ຈັກກັນບໍ່ບ່າວເຈັບ? ຮູ້ບໍ່? ໂອ້ ເນາະ ບ່າວເຈັບຮູ້ຈັກກັນພີ່ນ້ອງເອີຍ. ເປັນໝູ່ກັບຊ່າງ ແຕ່ວ່າຊ່າງຊິເປັນໝູ່ກັບເຮົາ. ໂອ້ ເນາະ ແທ້ໆ ບ່າວເຈັບຮູ້ຈັກກັນກັບຊ່າງເນາະ. ອ່ະ ຍິນດີທີ່ຮູ້ຈັກເດີ ອ້າຍຊ່າງເດີ. ຊ່າງກະນາຍກ້ອງ ນາຍກ້ອງເດີ. ເນາະ ກະວ່ອງໄວທັນໃຈຄືເກົ່າພີ່ນ້ອງເນາະ. ທາງອ້າຍຊ່າງເຮົາກະ ວ່ອງໄວທັນໃຈ ຊົ່ວໂມງຊ່າງເອີຍ. ຈາກການຖາມຂໍ້ມູນຫຼັງໄມກະອ້າຍຊ່າງເພິ່ນວ່າເພິ່ນບໍ່ໄດ້ຮຽນພີ່ນ້ອງເອີຍ ກະແບບຮູ້ດ້ວຍຕົວເອງ. ປະສົບການ ແມ່ນ ແບບປະສົບການ ແບບເຄີຍຂັບຂີ່ລົດນັ້ນແຫຼະ ເລື່ອງການແປງລົດ ເພິ່ນວ່າເນາະ ກະເປັນການດີຄືກັນ ເພາະວ່າເລື່ອງແປງລົດ ແປງລົດຈັ່ງຊີ້ແບບເປັນສິ່ງທີ່ເຮົາແບບວ່າປະຕິບັດຕົວຈິງ ບໍ່ມີທິດສະດີ. ໄປ ບໍ່ຍາກ. ເນາະ ກະຄືເກົ່າພີ່ນ້ອງ ຄືວ່າຮູ້ສຶກວ່າຕີນໜ້າກັບຕີນຫຼັງນີ້ມັນສ່ຳກັນ ໃຫຍ່ສ່ຳກັນບໍ່? ໂອ້ ເນາະ ໃຫຍ່ສ່ຳກັນພີ່ນ້ອງ ຢາງໜ້າກັບຢາງຫຼັງ. ບໍ່ມີເບີນ້ອຍກວ່າເດ້. ອັນນີ້ແມ່ນເບີຫຍັງນີ້? ຕົວນີ້ 80. ມັນມີນຳເບີຢູ່ຫວາ? ບໍ່ມີ. ເອົາເລີຍ ເລີຍ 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 ອ້າຍຊ່າງເອົາເລີຍ ສູ້ໆ ຊິແລ້ວແລ້ວເນາະ. ສຳລັບລົດລາງເຮົາກະຊິສຳເລັດຮຽບຮ້ອຍແລ້ວເນາະ ກະຍັງແຕ່ໃສ່ຢາງເນາະ. ເນາະ ພີ່ນ້ອງເນາະ ອັນນີ້ມັນກໍຄືອັນໂຕຂອງປອມພີ່ນ້ອງເນາະ ກໍປະມານຢູ່ເງິນກີບກໍ 280,000 ນັ້ນແຫຼະ 280,000 ຖືກເງິນບາດປະມານຢູ່ໝ່ອງ 450 ບາດ ປະມານນັ້ນແຫຼະພີ່ນ້ອງເນາະ. ແຕ່ວ່າເປັນຂອງແທ້ພີ່ນ້ອງເນາະ ກໍເປັນລາຄາໜຶ່ງອີກ ຂອງແທ້ກໍເງິນກີບປະມານ 490,000 ຖ້າຕີເປັນເງິນບາດກໍປະມານວ່າ 780 ບາດ ປະມານນັ້ນແຫຼະເນາະພີ່ນ້ອງເນາະ. ອັນນີ້ໄລ່ແຕ່ຢາງນອກເດີ ບໍ່ໄດ້ໄລ່ຢາງໃນ ເພາະວ່າຢາງໃນນະຂອງບ່າວຕູນຍັງບໍ່ທັນໄດ້ພັງໄດ້ເພ ຍັງໃຊ້ໄດ້ຢູ່ ກໍເລີຍໃສ່ແຕ່ຕົວເກົ່າພີ່ນ້ອງເນາະ. ເນາະ ກະຊິເສັດຊິສິ້ນແລ້ວພີ່ນ້ອງເອີຍ ກໍຍັງແຕ່ປະກອບຄືນບາດນີ້ເນາະ. ເອົາ ຊິຊ່ອຍຊ່າງຈັກໜ່ອຍ ຈັກໜ່ອຍຊ່າງເພິ່ນວ່າເຮົາມານັ່ງເກະກະຢູ່ນີ້ ບໍ່ຊ່ອຍເພິ່ນວ່າເນາະ. ເນາະ ກະ ໂອ້ຍ ຊິແລ້ວແລ້ວພີ່ນ້ອງເອີຍ ບາດນີ້ຊິໄດ້ຂີ່ແບບເຕັມທີ່ບາດນີ້ເນາະ. ເບຣກເຮົານີ້ກະ ຖາມອ້າຍຊ່າງເພິ່ນວ່າ ສຳລັບເບຣກເຮົາກະ ຖາມອ້າຍຊ່າງເພິ່ນວ່າຍັງໃຊ້ໄດ້ຢູ່ເນາະ ກະເລີຍບໍ່ໄດ້ປ່ຽນພີ່ນ້ອງເອີຍ ມີແຕ່ຊິປ່ຽນກະຕ່າພີ່ນ້ອງ ເພາະວ່າກະຕ່ານີ້ກະໃສ່ເຄື່ອງພີ່ນ້ອງເອີຍ ໄປແຕ່ລະເທື່ອກະໃສ່ເຄື່ອງ ໃສ່ສາກບໍ່ ໃສ່ກະເປົານີ້ບໍ່ ແບບມັນກະພໍໄດ້ໃສ່ຢູ່ ແລ້ວກະໃສ່ເຄື່ອງຂອງແບບທີ່ເຮົາຢາກໄປແຈກຊີ້ນະ ກະໄດ້ໃສ່ຢູ່ພີ່ນ້ອງເນາະ. ເອົາ ມີແຕ່ວ່າຫາຊ່າງ ລົບກວນຊ່າງເຊັກເບິ່ງເລີຍເດີ ເພາະວ່າລົດນີ້ມັນດັງແດ່ ເວລາໄປນະ ມັນກຣອກໆແກຣກໆຊີ້ນະ ຈັ່ງຊີ້ແຫຼະ. ມັນເປັນຍ້ອນນ້ຳໂສ້ບໍ່ ມັນຢ້ານບໍ່ ຫຼືວ່າແນວໃດ? ຫຼືວ່າເຮົາບໍ່ໄດ້ໃສ່ນ້ຳມັນບໍ່? ເຮົາຕ້ອງໃສ່ນ້ຳມັນ. ອໍ ໃສ່ນ້ຳມັນບັດນີ້ເນາະ ຕ້ອງໃສ່ນ້ຳມັນພີ່ນ້ອງເອີຍ. ໂອເຄ ບັດນີ້ບໍ່ຢ້ານຮົ່ວແລ້ວພີ່ນ້ອງເອີຍເນາະ ກະໄດ້ຂີ່ແບບເຕັມທີ່ບາດນີ້ເນາະ. ບໍ່ຢ້ານຮົ່ວແລ້ວ ຢາງເຮົາເດ້ ໂອເຄ ເນາະ. ກະອ້າຍຊ່າງເຮົາກະໃສ່ນ້ຳມູກນ້ຳມັນ ໃສ່ໂສ້ພີ່ນ້ອງເອີຍ ມັນຈຶ່ງແບບບໍ່ດັງ ເວລາໄປມັນສະບາຍ. ເອົາເນາະ ຕອນນີ້ກະອ້າຍຊ່າງເຮົາກະປ່ຽນກະຕ່າພີ່ນ້ອງເອີຍ ເພາະວ່າກະຕ່າເກົ່ານີ້ມັນບ້ຽວແລ້ວ. ນີ້ກະຕ່າເກົ່າໃສ່ເຄື່ອງໃສ່ຂອງມັນບໍ່ຢາກຄັກແລ້ວພີ່ນ້ອງເອີຍ ກໍເລີຍຕ້ອງໃສ່ກະຕ່າໃໝ່ເລີຍເນາະ. ເນາະ ຕອນນີ້ກໍອ້າຍຊ່າງກໍມາ ຕ້ອງໄດ້ມ້າງເສື້ອອອກເນາະ ບໍ່ມ້າງກໍຄືຊິບໍ່ໄດ້ວ່າເນາະ. ເນາະ ກໍຕ້ອງໄດ້ມ້າງອັນນີ້ເນາະ. ຖືວ່າຊ່າງເຮົານີ້ກໍລະອຽດພີ່ນ້ອງເອີຍ ຄັນບໍ່ລະອຽດກໍບໍ່ສາມາດເປັນຊ່າງໄດ້ເພິ່ນວ່າ. ຢອກໆໆ ມີແຕ່ວ່າບ່າວຕູນກໍຊິອັບເດດເປັນຊັອດເປັນຊັອດເດີພີ່ນ້ອງເດີ ເພາະມັນຢາກຍາວເດ້. ເນາະ ບ່າວຕູນເອງຫາກໍຮູ້ວ່າໃສ່ອັນນີ້ກໍຕ້ອງໄດ້ມ້າງເບິດເລີຍເນາະ. ທາງຊ່າງເຮົາກໍເຮັດການມ້າງນີ້ເນາະ ມັນຕີງເລີຍຊ່າງເອີຍນີ້. ເນາະ ເນາະ ຕອນນີ້ກໍຊ່າງກຳລັງແກ້ໄຂຢູ່ ເພາະວ່ານັອດມັນສັ້ນບໍ່ ຫຼືແນວໃດ ມັນຫ້ຽນບໍ່ ບໍ່ຊ່າງ? ນັອດມັນສັ້ນ ນັອດມັນສັ້ນເນາະ. ແຕ່ຄືບໍ່ມີນັອດຍາວບໍ່? ນັອດຍາວມັນກໍໃສ່ໄດ້ຢູ່ ແຕ່ວ່າຢ້ານມັນແຕກ. ໂອ້ ຢ້ານມັນແຕກ ເນາະ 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 ເພາະວ່າຂະໜາດມັນຕ່າງກັນວ່າຊັ້ນຊະ. ແມ່ນ ໂດຍ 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 ເນາະ ບາດນີ້ເນາະ ຄືຊິຄັກຢູ່ບາດນີ້. ຕອນບໍ່ທັນໄດ້ແກ້ໄຂນີ້ ຄືໜ້າກາກນີ້ ເຂົາເອີ້ນວ່າຫຍັງເນາະ ໜ້າກາກບໍ່? ຄັນຂີ່ລົດແບບຂີ້ດິນນີ້ ປານສົງຄາມເລີຍພີ່ນ້ອງເອີຍ ກັງໆໆ ເນາະ. ບາດນີ້ກໍຄືຊິຄັກຢູ່ແລ້ວບາດນີ້ນະ. ຕອນນີ້ກໍກຳລັງໃສ່ກະຕ່າ ໃສ່ກະຕ່າລຽບຮ້ອຍ ກໍຄືຊິແລ້ວແລ້ວແລ້ວນີ້ເນາະ. ເອົາ ກໍເປັນທີ່ຮຽບຮ້ອຍແລ້ວເນາະ. ຢ່າງວ່ອງໄວພີ່ນ້ອງເອີຍ ເພິ່ນເຮັດກະປະມານສາມສີ່ຢ່າງນີ້ແຫຼະ ກະປ່ຽນກະຕ່າ ໃສ່ແວ່ນ ກະບໍ່ມີຫຍັງຫຼາຍ ກະນີ້ ຜົນຂອງການຕອບແທນຄົນແບບຂະຫຍັນ. ຂອບໃຈ. ເນາະ ເນາະ ເທົ່າໃດນີ້? ຈະໄດ້ຫາໄດ້ກໍ ເນາະ ກະເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ວ່າຖ້າທາງເຈົ້າຂອງຮ້ານເພິ່ນມາໄລ່ວ່າຖືກເທົ່າໃດທັງໝົດເນາະ. ເອົາ ກະພໍດີທັງໝົດທັງມວນກະພໍດີຢູ່ 700,000 ຖ້ວນພີ່ນ້ອງເອີຍ. ດຽວຊິປະມານເບິ່ງວ່າມັນຖືກຈັກບາດເນາະ ດຽວບໍ່ຈຽບໄລ່ໃຫ້ແລ້ວມັນຖືກຈັກບາດເນາະ. 700,000 ເທົ່າເດີ ແສນ 1,110 ປາຍບາດນີ້ແຫຼະ. 1,100 ບາດແມ່ນບໍ່? ປາຍນິດໆ ປາຍນິດໆ ໂດຍ. ນີ້ຄົບເນາະ ໂອເຄ ຂອບໃຈ ຂອບໃຈ. ໂດຍ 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 ມື້ໜ້າມາໃຊ້ບໍລິການໃໝ່. ໂດຍ ໂດຍ ຂອບໃຈຄືກັນ ຂອບໃຈຄືກັນ. ຊື່ຈັ່ງໃດນີ້? ຊື່ຟຸຍເດີ. ຊື່ຟຸຍ ສະແດງວ່າເປັນຊ່າງຟຸຍ. ແມ່ນໆ. ໂອເຄ ຢູ່ນີ້ເນາະ. ແມ່ນ. ເມືອງທ່າແຕງ. ໂອເຄ ຂອບໃຈ ຂອບໃຈ. ເອົາມືກ້ອງມາທາງນີ້ແດ່. ເອົາເນາະ ທຸກຄົນເນາະ ກໍຄືເມື່ອກີ້ນີ້ເປັນການປ່ຽນຢາງລົດ ກໍຄືທາງທັງໝົດທັງມວນກໍຖືກຢູ່ 700,000 ກີບ ຢາງນີ້ແມ່ນຖືກຢູ່ 500,000 ແຕ່ວ່າບ່າວຕູນກໍໃສ່ກະຕ່າເລີຍ ເພາະວ່າກະຕ່າກໍມັນ ກະຕ່າບ່າວຕູນມັນບ້ຽວແລ້ວນີ້ເນາະ. ເຫັນບໍ່ ບ່າວເຈັບ? ເຫັນ ເຫັນ. ມັນບ້ຽວແລ້ວ ກໍເລີຍໄດ້ປ່ຽນນຳກະຕ່ານຳເນາະ ຖືກຢູ່ 700,000 ກີບ ເພາະວ່າກະຕ່າ 200,000 ຖືກຢູ່ທັງໝົດກໍ 700,000 ກີບ ຖ້າເງິນບາດປະມານຢູ່ 1,100 ແມ່ນບໍ່? 1,100 ປາຍ 100 ປາຍ ປະມານ 10 ນັ້ນແຫຼະ 1,100 110 ບາດນັ້ນແຫຼະເນາະ. 11 11. 11 ບາດ. 11 12. 1,112 ບາດນັ້ນແຫຼະ ພີ່ນ້ອງເອີຍ ຖ້າເປັນເງິນບາດ ພີ່ນ້ອງເນາະ. ເອົ້າ ກະກ່ອນອື່ນໝົດ ກ່ອນອື່ນໝົດຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈດີ. ອັນນີ້ກໍຄືເງິນຂອງຜູ້ໃຫຍ່ໃຈດີ ເພິ່ນຝາກມາໃຫ້ແຕ່ຝັ່ງໄທພຸ້ນເນາະ. ເພິ່ນຝາກມາໃຫ້ຈຳນວນ 2,000 ບາດ ພີ່ນ້ອງເອີຍ. ເພິ່ນໃຫ້ແປງລົດ ເພາະວ່າເພິ່ນເຫັນທາງບ່າວເຈັບກັບບ່າວຕູນກະມື້ນັ້ນນັ້ນແຫຼະ ຊົນລະວົນ ແບບແປງບໍ່ເປັນນັ້ນແຫຼະ. ນີ້ ເພິ່ນເຫັນຢາງລົດມັນໂລນເນາະ ພີ່ນ້ອງເນາະ. ກະສຸດທ້າຍທ້າຍສຸດນີ້ກະຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທາງຝັ່ງໄທເນາະ. ກະຂໍໃຫ້ເພິ່ນມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ເອົາເນາະ ຂໍຂອບໃຈເດີ. ທ້າຍສຸດນີ້ກໍຂໍຂອບໃຈທາງ FC ທຸກທ່ານທີ່ຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ຂໍໃຫ້ FC ທຸກທ່ານມີສຸຂະພາບແຂງແຮງເນາະ. ແຕ່ວ່າເຈີກັນຄລິບຕໍ່ໄປພີ່ນ້ອງເອີຍ. ບາຍບາຍ.